ສະບາຍດີ. ມື້ນີ້ຊິມາຣີວິວກ້ອງສ່ອງທີ່ໂຄສະນາໃນເຟສ. ເຫັນເຂົາໂຄສະນາສ່ອງໄກໄດ້ຢູ່ປະມານ 5 ກິໂລ ປະມານ 8 ກິໂລເນາະ ໂຕນີ້. ມັນຂຽນຢູ່ນີ້ 8000. ຂະໜາດສະເປັກຕົວເລກມັນກະຕາມນີ້ເດີ. ຢູ່ໂຄສະນາໃນເຟສເນາະ ມັນມີອີກແບບໜຶ່ງ ໂຕນ້ອຍ ອັນທີ່ມີໂຕຄີບໃສ່ໂທລະສັບ. ອັນນີ້ຂ້ອຍຊື້ມາວ່າຊິເອົາມາຊື້ເສີມໃສ່ກ້ອງໂທລະສັບໃຫ້ມັນສ່ອງຊູມໄດ້ໄກນະ. ອັນນີ້ກໍເປັນກ້ອງເນາະ. ໂຕນີ້ຊື້ແສນ 30 ປາຍພັນ ໄລ່ເປັນ 140,000 ເລີຍ ເພາະວ່າ 139,000. ດຽວຊິມາເວົ້າເນາະວ່າມັນເປັນຈັ່ງໃດ. ຂໍບອກເລີຍວ່າບໍ່ຕ້ອງຊື້ ບໍ່ໄດ້ເລື່ອງອັນນີ້ນະ ເປັນຕາທຸບຖິ້ມ. ຊື້ມາໃສ່ມັນເບິ່ງ ຊູມມັນບໍ່ເຫັນຊັດ ແລ້ວກະຊູມບໍ່ໄດ້ເລື່ອງເລີຍ. ສ່ວນກ້ອງກໍເປັນແບບຊີ້ເນາະ ຢູ່ໃນຕິກຕັອກກໍເຫັນເຂົາເອົາລົງ ຂ້ອຍເຂົ້າເບິ່ງເຂົາໂຄສະນາຢູ່ ເຂົາໂຄສະນາເບິ່ງຄືຊິສ່ອງເຫັນຊູມໄດ້ໄກ ຫຼືວ່າເບິ່ງໄດ້ແຈ້ງນະ. ທີ່ຈິງລະມັນບໍ່ແມ່ນເນາະ. ອັນນີ້ຂ້ອຍກໍລອງຊື້ມາໃຊ້ດ້ວຍຕົວເອງລະ ບໍ່ໄດ້ເລື່ອງ ບໍ່ເປັນຕາສະແຕກ. ເບິ່ງ ຂ້ອຍຄິດວ່າຂ້ອຍມັກອັນນ່າ ຖ່າຍຮູບ ແລ້ວກໍມັກເບິ່ງສ່ອງຊູມເບິ່ງໄລຍະໄກ. ບ່ອນຂ້ອຍນັ່ງຢູ່ນີ້ເນາະ ກັບບ່ອນ ເຫັນບ່ອນດອກໄມ້ອັນນັ້ນບໍ່ ຫ່າງກັນປະມານບໍ່ຮອດ 8 ແມັດດອກ. ຊູມດ້ວຍກ້ອງແບບທຳມະດາຢູ່ໃນໂທລະສັບ ພາບມັນແບບເບີໄປຊີ້ເນາະ ມັນບໍ່ງາມ. ຂ້ອຍຢາກເຫັນແບບລະອຽດໄກໆ. ອັນນີ້ກະສ່ອງຊູມດ້ວຍໂທລະສັບ ເບິ່ງເຫັນແຈ້ງກວ່າໃສ່ໂຕນີ້ຊູມເບິ່ງ ແລ້ວກະໄລຍະຫ່າງ ບ່ອນຕົ້ນໄມ້ໂຕນີ້ ຫ່າງຈາກຂ້ອຍບໍ່ກາຍແມັດໜຶ່ງນີ້ນະ ຊູມເບິ່ງແບບທຳມະດາໄປຊີ້ ຍັງເຫັນແຈ້ງກວ່າຊ້ຳ. ພໍເອົາໄອ້ນີ້ມາເສີມໃສ່ວ່າຊັ້ນ ເອົາກ້ອງມາໃສ່ບ່ອນທີ່ເປັນໂຕສ່ອງບ່ອນນີ້ເນາະ ບໍ່ໂຟກັສ ບ່ອນຫົວນີ້ມັນເປັນດຳໆ ອັນນີ້ ນີ້ກໍບໍ່ໄດ້ເລື່ອງ ອັນນີ້ ຢາງໂຕນີ້ເນາະ ເປັນບ່ອນອັນນ່າ ຊຸບໃສ່ຫຸ້ມໂຕນີ້ນີ້ໄວ້ ໃສ່ສ່ອງກໍບໍ່ໄດ້ເລື່ອງ ມັນເປັນຢາງໄວ້ ຖອດອອກຈະດີກວ່າເນາະ. ເວລາເຮົາຊິສ່ອງເບິ່ງໄລຍະໄກ ຂ້ອຍວ່າມັນບໍ່ໄດ້ເລື່ອງ ບໍ່ເປັນຕາແດກ ບໍ່ເປັນຕາຊື້. ອັນນີ້ໄລຍະທຳມະດາເດີ 1x ຂ້ອຍຄິດວ່າຊິເອົາມາໃສ່ເພື່ອຊູມໃຫ້ມັນເບິ່ງໄດ້ໄກໆ ຄົມຊັດ. ເອົາມາໃສ່ແລ້ວມັນຊິໄດ້ພາບປະມານນີ້. ອັນນີ້ 1x ຂ້ອຍຊິຊູມເຂົ້າໄປອີກ ເລື່ອນກ້ອງຊູມເຂົ້າໄປ. ຊູມຈ້ຳໆ ພາບມັນກໍບໍ່ຊັດ. ມັນຊິເຫັນເປັນເບີໆ ປະມານນີ້ແຫຼະ ແລ້ວພາບມັນກໍຊິສັ່ນ. ຊູມເຂົ້າໄປປະມານສັກ 4x ພາບທີ່ໄດ້ປະມານນີ້ ຈັ່ງໃດກໍບໍ່ແຈ້ງທໍ່ຊູມຢູ່ໃນໂທລະສັບເອງ. ອັນນີ້ຊູມ 4x 5x ຊິຮອດ 5x ແລ້ວ. ເບິ່ງກະໄດ້ແຕ່ສ່ຳນີ້ເດີ ພາບມັນຈະບໍ່ຊັດ. ອັນນີ້ຊູມ 5x ເອົາກ້ອງມາໃສ່. ພາບມັນກະຊິສັ່ນ ເວລາປິ່ນມາເບິ່ງບ່ອນວັດຖຸຢູ່ໃກ້ໆ ໄດ້ສຸດກະສ່ຳນີ້ ບໍ່ແຈ້ງກວ່ານີ້ລະ. ສ່ຳນີ້ຈະເຫັນແບບຊີ້. ອັນນີ້ຂ້ອຍຊິເອົາກອງອອກ ບໍ່ໃສ່ກອງຍັງເບິ່ງເຫັນໄດ້ດີກວ່າເນາະ. ເວລາເອົາກອງມາໃສ່ລະ ຈັ່ງໃດພາບມັນກະຊູມເຂົ້າໃກ້ບໍ່ໄດ້ນະ ບໍ່ເປັນຄືໂຄສະນາເຂົາຊ້ຳ. ໂຄສະນາເຂົາຫັ້ນຊູມເບິ່ງເຫັນໄກ 8 ກິໂລ 9 ກິໂລວ່າຊັ້ນເດ້. ໄດ້ແຕ່ສ່ຳນີ້ ພາບມັນຈະບໍ່ແຈ້ງ. ອັນນີ້ພາບມັນຈະສັ່ນແລ້ວເດີ. ບໍ່ໃສ່ຈະດີກວ່າເນາະ. ໃຜຄິດຈະຊື້ ບໍ່ຕ້ອງຊື້ມາລອງເລີຍວ່າຊີ້. ຂ້ອຍຊື້ມາແລ້ວມັນບໍ່ຕອບໂຈດ ມັນບໍ່ເປັນຕາໃຊ້. ເອົາຈິງໆແລ້ວມັນຊູມ ຊິເບິ່ງວັດຖຸຢູ່ລະດັບ 10 ແມັດ 5 ແມັດ ແບບຊີ້ບໍ່ໄດ້ເລື່ອງ. ຄິດວ່າຊິຊື້ມາເປັນກອງເສີມ. ບໍ່ໄດ້ເລື່ອງເນາະ ບໍ່ຕ້ອງຊື້ມາໃຊ້.